ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດທີ່ເຄົາລົບ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບນັບຖື, ບັນດາທ່ານໃນຄະນະປະທານກອງປະຊຸມທີ່ເຄົາລົບ, ບັນດາທ່ານການນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ ແລະ ນັບຖື ແລະ ຮັກແພງ. ກ່ອນອື່ນ, ຂ້າພະເຈົ້າສະແດງຄວາມຂອບໃຈຕໍ່ປະທານກອງປະຊຸມ ທີ່ໄດ້ອະນຸຍາດໃຫ້ຂ້າພະເຈົ້າມີຄວາມເຫັນຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບການປະຕິບັດໜ້າທີ່ຂອງຂ້າພະເຈົ້າ. ຂ້າພະເຈົ້າເຂົ້າຮັບຕຳແໜ່ງເປັນນາຍົກລັດຖະມົນຕີເມື່ອວັນທີ 22 ເດືອນມີນາ 2021 ຕາມການສະເໜີຂອງປະທານປະເທດ ແລະ ຕາມການຮັບຮອງຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ຊຶ່ງມາຮອດມື້ນີ້ກໍເກືອບ 2 ປີ ເປັນປີກວ່າໆ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວໃນຫຼາຍປີຜ່ານມາ, ປະເທດຊາດຂອງພວກເຮົາພົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ທັງໄດ້ຮັບຜົນກະທົບຢ່າງໜັກໜ່ວງ ແລະ ຫຼີກລ່ຽງບໍ່ໄດ້ຈາກການແຜ່ລະບາດຂອງພະຍາດໂຄວິດ-19, ຜົນກະທົບຈາກສະພາບຖົດຖອຍອັນໜັກໜ່ວງຂອງເສດຖະກິດໂລກ. ຕະຫຼອດໄລຍະທີ່ດຳລົງຕຳແໜ່ງໄລຍະທີ່ຜ່ານມາ, ຂ້າພະເຈົ້າໄດ້ອຸທິດສະຕິປັນຍາ ແລະ ເຫື່ອແຮງຂອງຕົນ ພ້ອມກັບໝູ່ຄະນະລັດຖະບານ ເພື່ອແກ້ໄຂບັນຫາດັ່ງກ່າວນັ້ນ ແລະ ກໍມີຫຼາຍດ້ານທີ່ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມກັນນັ້ນ, ວຽກງານສຳຄັນຈຳນວນໜຶ່ງຍັງບໍ່ສາມາດບັນລຸໄດ້ຕາມຄວາມມຸ່ງຫວັງທີ່ວາງໄວ້. ຊຶ່ງສິ່ງດັ່ງກ່າວເປັນຂໍ້ຫຍຸ້ງຍາກ ແລະ ເປັນສິ່ງທ້າທາຍທີ່ປະເທດຊາດຂອງພວກເຮົາຍັງຕ້ອງໄດ້ສືບຕໍ່ແກ້ໄຂຕໍ່ໄປ. ໂດຍອີງໃສ່ອາຍຸກະສຽນຂອງຂ້າພະເຈົ້າ ກໍກ້າວເຂົ້າສູ່ 72 ປີອີກບໍ່ເທົ່າໃດເດືອນໃນຕໍ່ໜ້ານີ້ ແລະ ທີ່ສຳຄັນແມ່ນສະພາບດ້ານສຸຂະພາບຮ່າງກາຍຂອງຂ້າພະເຈົ້າ ເຫັນວ່າຖົດຖອຍຫຼາຍ, ບໍ່ແຂງແຮງຄືເມື່ອກ່ອນ ແລະ ຮູ້ສຶກວ່າໃນສະພາບທີ່ບ້ານເມືອງກຳລັງພົບຄວາມຫຍຸ້ງຍາກຄືຊຸມື້ນີ້, ຂ້າພະເຈົ້າບໍ່ສາມາດແບກຫາບພາລະໜ້າທີ່ອັນໜັກໜ່ວງຕໍ່ໄປໄດ້ແລ້ວ. ຍ້ອນແນວນັ້ນ, ໃນວັນທີ 15 ທັນວາ 2022 ຂ້າພະເຈົ້າຈຶ່ງໄດ້ຂຽນຄຳຮ້ອງສະເໜີເຖິງທ່ານປະທານປະເທດ ເພື່ອຂໍໃຫ້ເພິ່ນພິຈາລະນາອະນຸມັດໃຫ້ຂ້າພະເຈົ້າໄດ້ຮັບນະໂຍບາຍອອກພັກຜ່ອນຮັບເບ້ຍບຳນານ. ທ່ານປະທານປະເທດໄດ້ໃຫ້ຄວາມກະລຸນາ ແລະ ເຫັນດີອະນຸຍາດໃຫ້ຂ້າພະເຈົ້າອອກພັກຜ່ອນຮັບເບ້ຍບຳນານຕາມການສະເໜີ. ບັນດາທ່ານທີ່ມີກຽດທີ່ເຄົາລົບນັບຖື, ຂ້າພະເຈົ້າເປັນລູກຊາວໄຮ່ນາເຂດຊົນນະບົດ. ພໍ່ນີ້ບໍ່ມີໂອກາດຮຽນໜັງສື ພໍແຕ່ອ່ານອອກຂຽນໄດ້ເລັກໆນ້ອຍໆ. ແມ່ບໍ່ຮູ້ໜັງສືເລີຍ. ຍ້ອນການປະຕິວັດ, ຂ້າພະເຈົ້າຈຶ່ງມີໂອກາດໄດ້ຮຽນໜັງສືຢູ່ທັງພາຍໃນ ແລະ ຕ່າງປະເທດ ຈົນຈົບປະລິນຍາເອກ. ຍ້ອນຄວາມເອົາໃຈໃສ່ຂອງການນຳພັກລັດ, ຂ້າພະເຈົ້າຈຶ່ງໄດ້ຮັບມອບໝາຍໃຫ້ປະຕິບັດໜ້າທີ່ສຳຄັນຕ່າງໆໃນກົງຈັກຂອງພັກ ແລະ ລັດເປັນຂັ້ນໆມາ, ຈົນຮອດຕຳແໜ່ງເປັນນາຍົກລັດຖະມົນຕີ. ເຊັ່ນວ່າ, ນັບແຕ່ເຂົ້າການປະຕິວັດເມື່ອປີ 1968 ເປັນຕົ້ນມາ, ນອກຈາກໃຊ້ເວລາໃນການສຶກສາຮ່ຳຮຽນແລ້ວ, ຂ້າພະເຈົ້າໄດ້ຮັບໜ້າທີ່ເປັນຄູສອນວິຊາເລກ, ເປັນຄູສອນປັດຊະຍາ, ເປັນຫົວໜ້າມະຫາວິທະຍາໄລສ້າງຄູ, ເປັນຮອງຫົວໜ້າຄະນະຈັດຕັ້ງສູນກາງພັກ, ເປັນຮອງລັດຖະມົນຕີ, ເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເປັນເຈົ້າແຂວງ, ເປັນລັດຖະມົນຕີກະຊວງສຶກສາທິການກິລາ, ເປັນປະທານສະມາຄົມມິດຕະພາບລາວຫວຽດນາມ, ເປັນປະທານກຳມາທິການແຫ່ງຊາດລາວເພື່ອຢູເນສໂກ ແລະ ເປັນປະທານກຳມະການໂອລິມປິກແຫ່ງຊາດລາວ. ນອກຈາກນັ້ນກໍເປັນຮອງນາຍົກລັດຖະມົນຕີ, ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເປັນຮອງປະທານປະເທດ ແລະ ສຸດທ້າຍແມ່ນນາຍົກລັດຖະມົນຕີ. ນອກຈາກນັ້ນ, ໃນແຕ່ລະໄລຍະຍັງໄດ້ຮັບການມອບໝາຍວຽກງານສະເພາະກິດທີ່ສຳຄັນຕ່າງໆຫຼາຍຢ່າງ ຕາມຄວາມຮຽກຮ້ອງຕ້ອງການຂອງວຽກງານ. ສຳລັບຊີວິດເບື້ອງພັກ ແມ່ນເຂົ້າພັກປີ 1974 ໄດ້ຮັບການເລືອກຕັ້ງເປັນກຳມະການສູນກາງພັກໃນກອງປະຊຸມໃຫຍ່ຄັ້ງທີ 8 ທີ 9 ທີ 10 ແລະ ທີ 11 ແລະ ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກຄັ້ງທີ 9 ທີ 10 ແລະ ທີ 11. ຂ້າພະເຈົ້າເລົ່າຄືນສິ່ງນີ້ມາ ແມ່ນເພື່ອຢັ້ງຢືນວ່າ ຍ້ອນບຸນຄຸນຂອງການປະຕິວັດ, ຍ້ອນບຸນຄຸນຂອງການນຳພາກລັດ ຊຶ່ງມີປະທານໄກສອນ ພົມວິຫານ ທີ່ເຄົາລົບຮັກເປັນຜູ້ນຳໜ້າ ແລະ ຍ້ອນບຸນຄຸນຂອງໝູ່ຄະນະເພື່ອນຮ່ວມງານແຕ່ລະບ່ອນແຕ່ລະໄລຍະ ໄດ້ເອົາໃຈໃສ່ສຶກສາອົບຮົມກໍ່ສ້າງຊ່ວຍເຫຼືອ ຈຶ່ງເຮັດໃຫ້ຂ້າພະເຈົ້າເດີນທາງມາຮອດຈຸດເປັນນາຍົກລັດຖະມົນຕີ ຊຶ່ງເປັນໜ້າທີ່ຕຳແໜ່ງທີ່ສູງສົ່ງ ແລະ ມີກຽດທີ່ສຸດສຳລັບຂ້າພະເຈົ້າ ແລະ ຄອບຄົວ. ຕະຫຼອດໄລຍະເວລາ 54 ປີກວ່າໃນຊີວິດປະຕິວັດນັ້ນ, ຂ້າພະເຈົ້າແມ່ນໄດ້ປະຕິບັດໜ້າທີ່ດ້ວຍຄວາມຊື່ສັດບໍລິສຸດ ແລະ ບຸກບືນຝຶກຝົນຫຼໍ່ຫຼອມຕົນເອງອີ່ຫຼີ, ບໍ່ເຄີຍເລືອກວຽກເລືອກງານ, ບໍ່ເຄີຍແລ່ນນຳໜ້າທີ່ຕຳແໜ່ງ. ພັກລັດມອບໝາຍໃຫ້ເຮັດຫຍັງ, ໄປໃສ ກໍປະຕິບັດໝົດ. ສ່ວນໜ້າທີ່ຕຳແໜ່ງແມ່ນມາຕາມພາຍຫຼັງ. ຂ້າພະເຈົ້າ ແລະ ຄອບຄົວວົງຕະກຸນ ຂໍຈົດຈຳບຸນຄຸນຂອງການປະຕິວັດ ແລະ ບັນດາທ່ານຜູ້ນຳພັກລັດ ແລະ ເພື່ອນຮ່ວມງານທຸກໆຄົນໄວ້ຈົນເທົ່າໄດ້. ສ່ວນລູກຫຼານຂອງຂ້າພະເຈົ້າກໍຍັງສືບຕໍ່ເຮັດໜ້າທີ່ຮັບໃຊ້ຊາດ, ຮັບໃຊ້ປະຊາຊົນ. ຂ້າພະເຈົ້າຂໍຝາກຝັງໄວ້ນຳພັກລັດ ແລະ ການຈັດຕັ້ງທຸກຂັ້ນ ເພື່ອຊ່ວຍສຶກສາອົບຮົມເຂົາເຈົ້າໃຫ້ເປັນຄົນດີຂອງຊາດ. ສຸດທ້າຍນີ້, ຂ້າພະເຈົ້າເຊື່ອໝັ້ນວ່ານາຍົກລັດຖະມົນຕີທ່ານໃໝ່ຈະນຳພາຄະນະລັດຖະບານນຳເອົາປະເທດຊາດທີ່ແສນຮັກຂອງພວກເຮົາຕໍ່ໄປ ແລະ ຫວັງຢ່າງຍິ່ງວ່າສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາທ້ອງຖິ່ນຈະໃຫ້ການຮ່ວມມືສະໜັບສະໜູນທ່ານນາຍົກລັດຖະມົນຕີຜູ້ໃໝ່ເຮັດລ້ອນໜ້າທີ່ທີ່ມີກຽດສະຫງ່າງາມຂອງຕົນ. ແລະ ໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຄ.ສ. 2023 ທີ່ຈະມາເຖິງນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນອັນປະເສີດແກ່ບັນດາທ່ານຜູ້ນຳພັກລັດ, ສະມາຊິກສະພາແຫ່ງຊາດ, ຕະຫຼອດຮອດບັນດາທ່ານແຂກທີ່ມີກຽດທຸກໆທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈ.